ສະບາຍດີທຸກທ່ານ ສະບາຍດີ. ຂ້າພະເຈົ້າ ທົງໄຊ ເປຊາ ເພັດເມືອງລາວເນາະ. ມື້ນີ້ຂ້າພະເຈົ້າມາໃຫ້ຄວາມຮູ້ເລື່ອງລາວຂອງການເຮັດທຸລະກິດເຄືອຂ່າຍ ເຮັດຈັ່ງໃດໃຫ້ປະສົບຄວາມສຳເລັດຢ່າງຍິ່ງໃຫຍ່ທຸກທ່ານເນາະ. ເອົາປະສົບການຈິງຕ່າງໆມາບອກເລົ່າສູ່ທ່ານຟັງ ໂດຍສະເພາະແມ່ນທີມງານຂອງບໍລິສັດ ພລັສໂກລາວ ທຸກທ່ານ. ຊຶ່ງຢູ່ໃນຄລິບນີ້ຈະໃຫ້ຄວາມຮູ້ເລື່ອງລາວຂອງການສ້າງທີມເນາະ. ສ້າງທີມ ຫຼື ເອີ້ນວ່າສ້າງຄົນ ແບບເຮົາຕ້ອງຮູ້ກ່ອນວ່າເຮົາຊິສ້າງໃຜວ່າຊັ້ນຊະ ສ້າງມາເຮັດຫຍັງເນາະ. ຢ່າງຄລິບຜ່ານມາກໍໃຫ້ທຸກທ່ານຮູ້ກ່ຽວພັນກັບການຕະຫຼາດ ກໍຄືຄົນຫຼັກໆຈະມີຢູ່ສອງກຸ່ມເນາະ ຈະມີກຸ່ມລູກຄ້າກັບກຸ່ມຄູ່ຄ້າ. ສະນັ້ນ ຖ້າເຮົາຢາກສ້າງເປັນທຸລະກິດໃຫ້ມັນເຕີບໂຕ ເຮົາກໍຕ້ອງຂະຫຍາຍຄູ່ຄ້າເນາະ. ສ່ວນລູກຄ້າກໍແມ່ນເຮົາຊ່ວຍຄູ່ຄ້າຫາລູກຄ້າອີກທີໜຶ່ງເນາະ. ຖ້າເຮົາເປີດທຸລະກິດມາ ເຮົາຫາລູກຄ້າໂລດ ເຮົາກໍເປັນໄດ້ພຽງແຕ່ຮ້ານຄ້າຂາຍຂອງແຄ່ນັ້ນເອງເນາະ. ແຕ່ຖ້າເຮົາຈະເປັນທຸລະກິດເຕີບໂຕແບບຮູບແບບທຸລະກິດເຄືອຂ່າຍ ຂະຫຍາຍ ມີຜົນໄດ້ຮັບຈາກອົງກອນຕ່າງໆເນາະ ຈາກແຜນທຸລະກິດທີ່ທຸລະກິດເຄືອຂ່າຍຕ່າງປະເທດເນາະ ກໍຄືສ້າງ passive income ໄດ້. ກໍໝາຍຄວາມວ່າເຮົາຕ້ອງສ້າງອົງກອນ ແລະ ທຸກຄົນທີ່ເປັນອົງກອນນັ້ນ ຕ້ອງສາມາດທີ່ຈະເປັນຄູ່ຄ້າ ແລະ ຄ້າຂາຍເອງເປັນ ເຮົາຈັ່ງສາມາດທີ່ມີລາຍໄດ້ແບບ passive income ໄດ້ເນາະ. ອັນນີ້ໂດຍຫຼັກແລ້ວ. ສະນັ້ນ ມື້ນີ້ຄລິບນີ້ມາເວົ້າໃຫ້ຟັງວ່າ ເຮົາຈະສ້າງຄົນ ເຮົາຊິສ້າງຈັ່ງໃດ ເຮົາຊິເລືອກຜູ້ໃດເນາະມາສ້າງຕ່າງໆເນາະ. ສະນັ້ນ ເຮົາຕ້ອງເຂົ້າໃຈເນາະ ກໍຄືເໝືອນເຮົາຊິປູກຕົ້ນໄຜ່ວ່າຊັ້ນເນາະ. ເປົ້າໝາຍຂອງເຮົາ ເຮົາຊິປູກຕົ້ນໄຜ່ ປູກກໍໄຜ່ໃຫ້ມັນໃຫຍ່ວ່າຊັ້ນເນາະ. ສະນັ້ນ ແນ່ນອນວ່າການປູກກໍໄຜ່ ເຮົາຕ້ອງການອີ່ຫຍັງເນາະ? ເຮົາກໍຕ້ອງການລຳໄຜ່ຕ່າງໆ ເພື່ອສົ່ງໂຮງງານເນາະ. ອັນນີ້ຄືເປົ້າໝາຍຂອງເຮົາວ່າຊັ້ນຊະ. ສະນັ້ນ ແນ່ນອນວ່າການປູກຂຶ້ນມາປຶບ ເຮົາກໍຕ້ອງເບິ່ງຈາກໜໍ່ໄມ້ເນາະ. ເຮົາເບິ່ງໜໍ່ໄມ້ຈັ່ງຊັ້ນ ໜໍ່ໄມ້ນີ້ ເຮົາຊິຮັກສາໜໍ່ແບບໃດໄວ້ ເຮົາຊິເອົາໜໍ່ແບບໃດໜີເນາະ. ຕົວຢ່າງຄືເໝືອນກັບສະມາຊິກຂອງເຮົານີ້ ມັນມີຫຼາຍຄົນເຂົ້າມາຕ່າງໆຫັ້ນນະ ແລ້ວເຮົາຢາກປັ້ນເຂົານີ້ເປັນທຸລະກິດ ຫຼືວ່າເປັນຄູ່ຄ້າທີ່ສຳເລັດຮ່ວມກັບເຮົາ ເຮົາຢາກປັ້ນມາແບບໃດ? ເໝືອນກັບເຮົາຊິເລືອກໜໍ່ໄມ້ຊັ້ນເນາະ. ເມື່ອມັນມີຄົນໃນອົງກອນຕ່າງໆຫຼາຍແລ້ວເນາະ ກໍມີຄົນຫຼາຍປະເພດຫຼາຍແບບວ່າຊັ້ນຊະ ແລ້ວແຕ່ວັດຖຸປະສົງຂອງແຕ່ລະຄົນທີ່ມາຮ່ວມທຸລະກິດ ເຂົາຊິໄປສຸດໝ່ອງໃດ ເຂົາຊິໂຕຈັ່ງໃດ ເໝືອນກັບໜໍ່ໄມ້ນີ້ແຫຼະ ເຮົາຢາກໃຫ້ມັນຊັດຂຶ້ນແບບໃດເພື່ອຊິເອົາລຳເນາະ. ເຮົາກໍຕ້ອງເບິ່ງໜໍ່ໄມ້ທ່ານ ວ່າໜໍ່ໃດເຮົາຊິເອົາອອກໄປຂາຍເປັນໜໍ່ໄມ້ເພື່ອເຂົາໄປທຳອາຫານ ແລະ ໜໍ່ໃດເຮົາຊິປະໄວ້ ແລ້ວກໍໃຫ້ມັນສາມາດທີ່ຈະເປັນລຳສຳລັບຕົ້ນໄຜ່ ເພື່ອເຮົາຈະຂາຍລຳເຂົ້າໂຮງງານຕໍ່ໄປ. ທ່ານລອງຄິດຕາມໄໝທ່ານ ລອງຄິດຕາມວ່າ ຖ້າເປັນທ່ານເລືອກ ທ່ານຈະເລືອກໜໍ່ແບບໃດເນາະ. ສະນັ້ນບໍ ໜໍ່ອັນໃດທີ່ມັນບໍ່ຍອມເຕີບໂຕ ຊັ້ນເນາະ ມັນເຕີບໂຕຊົ່ວຄາວ ບໍ່ຍອມໄປຫາແດດ ບໍ່ຍອມເຕີບໂຕເອງຊີ້ນະ ມີແຕ່ໂຄ້ງໄປຫາຜູ້ອື່ນ ເຮັດໃຫ້ໜໍ່ມັນບໍ່ຊື່ ໜໍ່ມັນກົງ ໜໍ່ມັນບໍ່ງາມຊີ້ ເຮົາກໍຕ້ອງຕັດອອກໄປ ແມ່ນບໍ່ທ່ານ? ໜໍ່ໃດທີ່ມັນຕັ້ງໃຈໃຫຍ່ເນາະ ຕັ້ງໃຈສູງຂຶ້ນ ຕັ້ງໃຈເຕີບໂຕນີ້ ເຮົາກໍຮັກສາໄວ້ ແລ້ວກໍໃສ່ຝຸ່ນດູແລ ເບິ່ງແຍງ ຫົດນ້ຳ ແມ່ນບໍ່? ໜໍ່ໃດທີ່ແບບມັກຄວາມສະບາຍໂພດ ອາໄສໃຜເພິ່ງແຕ່ຜູ້ອື່ນ ແຕ່ລຳອື່ນຊີ້ນະ ເຂົາຊິໃຫ້ໃຫຍ່ເອງ ເຕີບໂຕເອງ ພໍໄດ້ເປັນຕົ້ນໄຜ່ ສັດໃຫຍ່ ມີລາຄາແພງ ບໍ່ເອົາເນາະ. ຫັນປາຍແຫຼມໆເຂົ້າສູ່ປ່າສູ່ດົງໄປ. ຄັນແບບນີ້ ເຮົາຊິເຮັດຈັ່ງໃດ? ເຮົາກໍຕ້ອງເອົາອອກໄປແມ່ນບໍ່ທ່ານ? ຂາຍເປັນໜໍ່ໄມ້ໄປ. ການເຮັດທຸລະກິດເຄືອຂ່າຍ ເຮັດກັບຄົນກໍລັກສະນະເໝືອນກັນ. ໃຊ້ທິດສະດີນີ້ໄດ້ເລີຍທ່ານເນາະ ໃນການສ້າງຄົນ. ໝາຍຄວາມວ່າ ຄົນນີ້ມັນຈະມີທັງໝົດຢູ່ສາມແບບເນາະ. ແບບທີໜຶ່ງກໍຄື ລໍຖ້າອາໄສໄປເພິ່ງກັບແຕ່ຜູ້ອື່ນຊີ້ນະ. ຄັນເຮົາບໍ່ໄປຮັບບໍ່ໄປເກີຍ ກໍບໍ່ສາມາດທີ່ຈະເຮັດເປັນທຸລະກິດໄດ້ຊີ້ນະ. ລໍຖ້ານັ່ງຖ້າຢູ່ຫັ້ນແຫຼະ ມີແຕ່ບັນຫາພ້ອມເດ້ ບໍ່ແມ່ນຊິຖ້າທຳມະດາ ຈົ່ມແຕ່ບັນຫາ ເວົ້າແຕ່ບັນຫາ ບໍ່ໄດ້ແມ່ນຊິເວົ້າຫາທາງທີ່ຈະນຳພາໃຫ້ປະສົບຄວາມສຳເລັດກໍບໍ່ເວົ້າອີກ. ຊ່ອງທາງໃດທີ່ຈະເປັນເງິນ ບໍ່ສ້າງບໍ່ຫາຊີ້ນະ. ມີແຕ່ຢາກໃຫ້ໝູ່ໄປແກ້ບັນຫາໃຫ້ຕົວເອງ ຢາກໃຫ້ໝູ່ໄປຕອບໂຈດໃຫ້ຕົວເອງ ໃຫ້ໝູ່ໄປຮັບໄປເກີຍ ແລະ ພາຕົວເອງຂຶ້ນລົດ ແລ້ວກະໃຫ້ໝູ່ເວົ້າຂາຍ ໃຫ້ໝູ່ລົງທຶນ ໃຫ້ໝູ່ເຮັດຫຍັງ ຕົວເອງໄປນັ່ງນຳໝູ່ຊື່ໆ ກໍຢາກມີຜົນລາຍຮັບເຂົ້າກະເປົາ. ຄັນຈັ່ງຊີ້ນີ້ ເໝືອນກັບໜໍ່ໄມ້ແທ້ເນາະ. ໜໍ່ໄມ້ແບບນີ້ຄືອາໄສຊົນແຕ່ຜູ້ອື່ນ ຊົນໄປຢ່າງດຽວບໍ່ທັນພໍເດ້ ເອົາປາຍແຫຼມໆໄປຈິກເຂົາອີກ ໃຫ້ເຂົາເຈັບອີກຊີ້ນະ. ຄັນຈັ່ງຊີ້ນີ້ແມ່ນ ແນະນຳເນາະ ໃຫ້ໄປຂາຍ ໃຫ້ເຂົາເຮັດໜໍ່ໄມ້ສົ້ມ ທ່ານ ບໍ່ຕ້ອງມາດູແລເບິ່ງແຍງໃຫ້ມັນຊັດຂຶ້ນໄປໃຫຍ່ໂຕນີ້ ບໍ່ເອົາທ່ານເນາະ ຄັນແບບນີ້ເດີ. ອັນນີ້ແບບທີໜຶ່ງ ຖ້າແຕ່ໝູ່ຢ່າງດຽວ mindset ກໍບໍ່ຜ່ານ. ແບບທີສອງບາດນີ້ ແບບທີສອງນີ້ກໍຄືບຸກຄົນທີ່ແບບເຊື່ອໝັ້ນແຕ່ເຮົາຢ່າງດຽວ ເຊື່ອໝັ້ນເຮົາຢ່າງດຽວ ເຮົາບອກໄປໃສໄປ ບອກລຸຍ ລຸຍ ເຮັດຫຍັງລຸຍ ແຕ່ວ່າບໍ່ຍອມເຂົ້າລະບົບ. ມັນນີ້ມີເດ້ ບໍ່ຍອມເຂົ້າລະບົບຮຽນຮູ້ ບໍ່ຍອມພັດທະນາເຈົ້າຂອງ ມາຮຽນຮູ້ກະມາແບບວ່າຖ້າໄປແຕ່ກັບເຮົາ ຄັນເຮົາພາມາຈັ່ງມາ ຈັ່ງຊີ້ນະ ຄັນເຮົາບໍ່ພາມາກະແລ້ວໄປແຫຼະ ບໍ່ສົນໃຈ. ເວລາຊິສ້າງສະມາຊິກຕໍ່ໄປເໝືອນກັນ ຊິສ້າງທີມຕໍ່ໄປເໝືອນກັນ ບໍ່ໄປເອງ ບໍ່ໄປດູແລເອງ ບໍ່ໄປເທກແຄ ບໍ່ໄປບໍລິການສະມາຊິກ ບໍ່ໄປບໍລິການອົງກອນ ບໍ່ທຳ after service ໂດຍໂຕຕົວເອງ. ມີແຕ່ວ່າຄັນຊິໄປຫັ້ນ ຂ້ອຍພ້ອມໄປສະເໝີ ແຕ່ວ່າຖ້າໃຫ້ອັບລາຍ ຫຼືວ່າຖ້າຕົວເຮົານີ້ໄປຫາ ຈັ່ງໄປຊີ້ນະ. ຄັນລັກສະນະຈັ່ງຊີ້ນີ້ ສະແດງວ່າບໍ່ພ້ອມໂຕໂດຍເຈົ້າຂອງເອງ ບໍ່ຮັບແສງ ເອີ້ນວ່າ ຄັນເຮົາໄປຫານີ້ຊັດແຫຼະນີ້ ຊັດ ໄປເຂົ້າຄອດກໍໄປ ຮຽນຮູ້ ຮຽນໄປໝົດທຸກຢ່າງນະ ຈະໄປໃສ ເສຍເງິນເທົ່າໃດຂ້ອຍກໍໄປ ແຕ່ວ່າເຈົ້າຕ້ອງໄປນຳ. ແຕ່ມື້ໃດທີ່ເຈົ້າບໍ່ມີຫຍັງກັບຂ້ອຍ ຂ້ອຍກໍບໍ່ເຮັດ. ທີມງານຕ່າງໆທີ່ໄດ້ມາ ຂ້ອຍກໍຖິ້ມໝົດ ຂ້ອຍບໍ່ສົນໃຈ ແລ້ວກໍຂໍໂທດໃສ່ເຈົ້າ. ແບບນີ້ຄືເອີ້ນວ່າ ເຊື່ອເຮົາແຕ່ບໍ່ເຊື່ອລະບົບ ບໍ່ເຊື່ອເຈົ້າຂອງເອງ ທີ່ຈະພາເຂົາເຮັດໄດ້. ຄັນແບບນີ້ນີ້ບໍ່ສຳເລັດທຸກທ່ານເດີ ບໍ່ສຳເລັດ. ຄັນແບບນີ້ບໍ່ສຳເລັດ ພວກນີ້ເໝາະສົມກັບການເປັນຕົວແທນຂາຍໃຫ້ເຮົາຊື່ໆ ຕົວແທນນາຍໜ້າ ຕົວເຊື່ອມລູກຄ້າໃຫ້ເຮົາຊື່ໆເນາະ. ເຂົາບໍ່ແມ່ນບຸກຄົນທີ່ຈະເປັນຄູ່ຄ້າ. ຈະເບິ່ງຄູ່ຄ້າແມ່ນ ກໍເໝືອນກັບຮ້ານຄ້າທົ່ວໄປແຫຼະ ທີ່ເຂົາຂະຫຍາຍສາຂາແຕ່ລະສາຂາ ຕົວຢ່າງຄືປ້ຳນ້ຳມັນ ປຕທ ຈັ່ງຊີ້. ເຮົານີ້ເປີດປ້ຳທຳອິດເປັນສຳນັກງານໃຫຍ່ ເຮົາກໍເຮັດຕົວຢ່າງໃຫ້ເບິ່ງມາແລ້ວ ສອນ ເຮົາເອງກໍຊື້ຂາຍໄດ້ ຊື້ ຮູ້ທີ່ມາຂອງການເອົານ້ຳມັນມາ ເຮົາຊິຂາຍຈັ່ງໃດ ຂາຍເຮັດຈັ່ງໃດແດ່ ມັນຊິເບິດໄວ ເຮັດຊິມີກຳໄລ. ເຮົານີ້ຄືວ່າຢູ່ໄດ້ ເຕີບໂຕ ລວຍກັບການຄ້າຂາຍນ້ຳມັນຂອງເຮົາແລ້ວຊີ້ນະ. ເວລາເຮົາຊິໄປຂະຫຍາຍຄູ່ຄ້າ ເຮົາກໍຕ້ອງການຂະຫຍາຍສາຂາແມ່ນບໍ່? ສະນັ້ນສາຂາທີໜຶ່ງກັບສາຂາທີສອງນີ້ ເຂົາກໍຕ້ອງຮຽນຮູ້ຈາກເຮົາ ແລ້ວໄປເຮັດເອງຕົວະ. ຮຽນຮູ້ວິທີຂາຍ ຮຽນຮູ້ວິທີເຕີມນ້ຳມັນ ຮຽນຮູ້ວິທີເຮັດບັນຊີ ຮຽນຮູ້ວິທີການຮັບລູກຄ້າ ແລ້ວຫຼັງຈາກນັ້ນແລ້ວກໍຕ້ອງໄປເຮັດຫາເງິນເອງແມ່ນບໍ່? ແລ້ວເຮົາກໍມີແຕ່ເບິ່ງຜ່ານລະບົບອອນລາຍ ຫຼືອີ່ຫຍັງກໍແລ້ວແຕ່ ບໍ່ແມ່ນວ່າໄປເປີດຮ້ານໄວ້ແລ້ວເປັນສາຂາເຮົາລະ ນັ່ງຖ້າ. ຄັນເຮົາບໍ່ໄປກໍບໍ່ເປີດຮ້ານ ເໝືອນກັບວ່າຖ້າແຕ່ເຮົາຍ້ອງຈັ່ງຊີ້ນະ ຖ້າແຕ່ເຮົາຊົມ ຖ້າແຕ່ເຮົາແບບວ່າຢາກໄດ້ໜ້າຈັ່ງຊີ້ນະ ຢ່າງດຽວຊີ້ກໍບໍ່ໄດ້ທ່ານເນາະ. ອັນນີ້ກໍບໍ່ໄຫວເດີທ່ານເດີ ເຫັນບໍ່? ສະນັ້ນບຸກຄົນທີ່ບໍ່ເຂົ້າໃຈລະບົບຈັ່ງຊີ້ ບໍ່ຍອມເຮັດລະບົບ ບໍ່ຍອມສ້າງ ພວກນີ້ກໍຢ່າເອີ້ນວ່າຄູ່ຄ້າເຖາະ ຄືວ່າເປັນຕົວເຊື່ອມໃຫ້ເຮົາຫາລູກຄ້າໃໝ່ກໍວ່າແມ່ນ. ເຮົາຕ້ອງຄິດຈັ່ງຊີ້ເດີ ຢ່າຊິໄປໃສ່ໃຈກັບເຂົາຫຼາຍຫັ້ນນະ ທຸກທ່ານຕ້ອງເຂົ້າໃຈຕົວນີ້. ສະນັ້ນ ອັນນີ້ບຸກຄົນທີສາມ ກຸ່ມທີສາມ ກໍຄືກຸ່ມທີ່ເຮົາຕ້ອງສ້າງຕ້ອງຫາ ຄືບຸກຄົນທີ່ຕັ້ງໃຈມາສ້າງຄວາມສຳເລັດ ທ່ານເດີ ຕັ້ງໃຈມາສ້າງຄວາມສຳເລັດໃຫ້ເຈົ້າຂອງ ຕັ້ງໃຈພັດທະນາເຈົ້າຂອງ ເພື່ອໄປສ້າງຄວາມສຳເລັດໃຫ້ຕົວເອງ. ບໍ່ແມ່ນວ່າມາຮຽນຮູ້ພັດທະນາເຈົ້າຂອງ ເພື່ອໃຫ້ເຮົາຍ້ອງໃຫ້ເຮົາຊົມ ເພື່ອຜົນປະໂຫຍດອື່ນ ເພື່ອແບບມີຄົນຍ້ອງ ເພື່ອມີຄົນຮັກ ມີຄົນຫຼົງຈັ່ງຊີ້ກໍບໍ່ໄດ້. ໝາຍຄວາມວ່າເຈົ້າຕ້ອງພັດທະນາເຈົ້າຂອງເພື່ອໄປສ້າງທຸລະກິດຂອງທ່ານ. ຄັນບຸກຄົນປະເພດນີ້ນີ້ ທຸ່ມເບິດໜ້າຕັກທ່ານເດີ. ບຸກຄົນໃດທີ່ເຂົ້າມາປຶບ ມາຕັ້ງໃຈປ່ຽນແປງເຈົ້າຂອງ ຊິໄປສ້າງທຸລະກິດໂດຍມືຂອງເຈົ້າຂອງເອງ ເໝືອນກັບວ່າຖ້າເປັນໜໍ່ໄມ້ກໍພ້ອມທີ່ຈະຊັດ ພ້ອມທີ່ຈະຮັບແສງເອງ ພ້ອມທີ່ຈະເປັນລຳເນາະ ພ້ອມທີ່ຈະເປັນລຳ ເປັນກໍເປັນຫຍັງໂດຍເຈົ້າຂອງເອງ ແລະ ພ້ອມທີ່ຈະຜະລິດໜໍ່ໄມ້ໃໝ່ໆຂຶ້ນມາ ແລ້ວກໍສ້າງກໍເຈົ້າຂອງຂຶ້ນມາໃຫຍ່ໂຕຈັ່ງຊີ້ນະ. ຄັນເປັນຈັ່ງຊີ້ ທຸ່ມເບິດໜ້າຕັກ ທຸ່ມເບິດຊີວິດ ພ້ອມທີ່ຈະແບບດູແລ ພ້ອມທີ່ຈະປັ້ນ ພ້ອມທີ່ຈະເຄື່ອນ ພ້ອມທີ່ຈະລົງທຶນ ໃຫ້ເກີດຊັບສິນ ໃຫ້ເກີດໜໍ່ໄມ້ ແລະ ໃຫ້ເກີດເປັນປ່າໄຜ່ໃຫຍ່ໂຕໃນຕໍ່ໆໄປ. ຈັ່ງຊີ້ນີ້ ຖືວ່າເຮົາພ້ອມທີ່ຈະສົ່ງເສີມ ເຫັນບໍ່? ສະນັ້ນທຸກທ່ານ ອັນນີ້ເຮົາຕ້ອງມາເຂົ້າໃຈເນາະ. ສະນັ້ນກະບວນການຕ່າງໆນີ້ ໃນຫົກວົງກົມສູ່ຄວາມສຳເລັດຂອງບໍລິສັດພລັສໂກລາວນີ້ ທີ່ເຮົາອອກແບບມາ ທີ່ຂັບເຄື່ອນອົງກອນໃຫ້ເຕີບໂຕໃຫຍ່ໆນີ້ເນາະ ມັນມີເປົ້າໝາຍຊັດເຈນນະ ຄື S1 ນີ້ຄືເປີດຕະຫຼາດ, S2 ແມ່ນຕາມຕະຫຼາດ ຕາມລູກຄ້າຂາຈອນມາເປັນລູກຄ້າຂາປະຈຳ. ຫຼັງຈາກນັ້ນກໍນຳເຂົ້າສູ່ S3 ແມ່ນປັ້ນໃຫ້ເປັນຄູ່ຮ່ວມທຸລະກິດ, ປັ້ນໃຫ້ເປັນຄູ່ຄ້າ. ຫຼັງຈາກນັ້ນກໍມາຟອມເປັນທີມ ກໍຄືຄັນປຽບທຽບທິດສະດີໃນການປູກກໍໄຜ່ ກໍຄືຟອມກໍໃດທີ່ພ້ອມທີ່ຈະເຕີບໂຕ ແລ້ວກໍຊັດດ້ວຍຕົວຂອງເຈົ້າຂອງເອງ. ຕ້ອງການຈະເປັນປ່າໄຜ່ສວນໄຜ່ຈາກຕົວເອງ ແມ່ນເຮົາເອົາມາວາງແຜນກັນໃນການຟອມທີມນີ້. ຫຼັງຈາກນັ້ນແລ້ວກໍເອົາມາພັດທະນາຈາກລະບົບຂອງບໍລິສັດປະທານສອນໃຫ້ອີກສອງວົງກົມ ກໍໃຫຍ່ໂຕມະໂຫລານເທົ່ານັ້ນ. ສະນັ້ນ ວັດຖຸປະສົງຕ່າງໆ ເຮົາກໍອະທິບາຍໃຫ້ຟັງແລ້ວ ຄລິບທີ່ຜ່ານມາຊັດເຈນເນາະ, ລະບົບເຮົາຊັດເຈນ. ສະນັ້ນ ທຸກຢ່າງມີວັດຖຸປະສົງໃນການເດີນ. ຕົວຢ່າງຄື ເຮົາເປີດຕະຫຼາດ S1 ນີ້ນະ ເປີດຫາລູກຄ້າຂາຈອນ, ເຮົາເປີດຫຍັງ? ເຮົາເປີດເພື່ອເຮົາຕາມເດີ, ເປີດຕະຫຼາດເພື່ອຕາມ. ສະນັ້ນ ຢ່າເປີດເພື່ອຂາຍຂອງແລ້ວກໍຈົບ. ຫຼາຍໆທ່ານເປີດເພື່ອຂາຍຂອງແລ້ວກໍຈົບ, ສຸດທ້າຍແລ້ວກໍອົງກອນບໍ່ເກີດຂຶ້ນນະ. ສຸດທ້າຍແລ້ວຫຍຸ້ງຍາກທາງນິຕິກຳ, ຫຍຸ້ງຍາກການຕະຫຼາດ, ຫຍຸ້ງຍາກທາງກົດໝາຍບ້ານເມືອງ, ມັນຫຍຸ້ງຍາກໄປເບິດ. ເພາະມັນຫຍຸ້ງຍາກແລ້ວ ເຈົ້າເຮັດບໍ່ໄດ້ດັ່ງໃຈ ເຈົ້າກໍເລີກຄືເກົ່າ. ສະນັ້ນ ຜູ້ໃດກໍຕາມທີ່ໃຊ້ເອກະສານເປັນເນາະ, ທີ່ໃຊ້ການຕະຫຼາດເປັນ, ຜູ້ນັ້ນມີສິດທີ່ຈະປະສົບຄວາມສຳເລັດຈິງ. ຖ້າວ່າບໍ່ຍອມເຂົ້າໃຈພວກແນວນີ້ນະ, ທ່ານບໍ່ມີທາງປະສົບຄວາມສຳເລັດ. ເປີດເພື່ອເປີດ, ເປີດແລ້ວກໍຖິ້ມ, ເປີດເພື່ອຂາຍຂອງແລ້ວກໍຖິ້ມໄປເລື້ອຍ, ແບບນີ້ນີ້ເຈັງແທ້ເດີ, ບໍ່ມີທາງປະສົບຄວາມສຳເລັດ. ສະນັ້ນ ເຮົາກ່ອນຊິລົງເປີດຕະຫຼາດ, ລົງເຮັດ S1 ເຮົາຕ້ອງຄິດໄດ້ວ່າ ເຮົາເປີດໄປແລ້ວປຶບ ເຮົາຕ້ອງມີຂະບວນການຕາມໃຫ້ຖືກຕ້ອງ, ຖືກໃຈ, ຖືກກົດໝາຍເນາະ, ຕ້ອງມີແຜນໃນການຕາມ. ບໍ່ແມ່ນວ່າຊິຕາມແລ້ວຫາອ້າງເຫດຜົນສາລະພັດຢ່າງເຂົ້າມາເພື່ອເຈົ້າຂອງໄປບໍ່ໄດ້. ຄັນແບບນີ້ນີ້ແມ່ນເຈົ້າບໍ່ມີທາງປະສົບຄວາມສຳເລັດ, ເພາະວ່າວົງຈອນທຸລະກິດຂອງທ່ານທີ່ທ່ານເດີນ ມັນຜິດໝົດເລີຍ, ມັນຊອດ, ຊອດສຸດທ້າຍມາໄຟໄໝ້ຕາຍໄປຊື່ໆເນາະ. ສະນັ້ນ ເຮົາເປີດເພື່ອທ່ານຈະຕາມ, ເວລາຕາມ S2 ແລ້ວ ເຮົາກໍເພື່ອຈະເອົາມາປັ້ນນີ້ໃດ໋. ບໍ່ແມ່ນວ່າຕາມໄປແລ້ວກໍໄດ້ເປັນສະມາຊິກເດີ ກະບໍ່ສົນໃຈ, ຖິ້ມອີກ, ໂຍນແຕ່ຄວາມຜິດໃຫ້ເຂົາ, ໂຍນແຕ່ເຂົາບໍ່ນັ້ນເຂົາບໍ່ນີ້, ບໍ່ໄດ້. ຖ້າທ່ານຊິເຮັດທຸລະກິດ ທ່ານຕ້ອງເຮັດໃຫ້ມັນໄດ້, ເຮົາຈັ່ງກາຍເປັນຄົນສຳເລັດ. ເພາະວ່າຄົນສຳເລັດຄືຄົນເຮັດໄດ້, ບໍ່ແມ່ນຄົນມານັ່ງຈົ່ມແລ້ວກໍຢາກສຳເລັດ ແລ້ວມັນຊິສຳເລັດ, ບໍ່ມີເນາະ. ສະນັ້ນຈຳໂລດທ່ານ, ທ່ານຕາມເຮັດ S2 ກໍເພື່ອເຮົາຈະປັ້ນນຳເຂົ້າສູ່ S3 ກະບວນການປັ້ນ ເຫັນບໍ່? ເຂົ້າສູ່ກະບວນການຍົກລະດັບເຂົາ, ໃຫ້ກຽດໃຫ້ໃຈ, ໃຫ້ເຂົາສົມຫວັງໃນສິ່ງທີ່ເຂົາຄາດຫວັງ, ແຕ່ວ່າກໍດ້ວຍຜົນງານຂອງໃນມືເຂົາເອງ, ພາຍໃຕ້ການຊີ້ນຳນຳພາຂອງເຮົາ, ເຫັນບໍ່? ສະນັ້ນ ເວລາປັ້ນ, ປັ້ນແລ້ວ, ປັ້ນເຂົ້າສູ່ S3 ເພື່ອຫຍັງ? ເພື່ອຟອມທີມ, ປັ້ນເຂົາເປັນຜູ້ນຳແລ້ວ, ປັ້ນເຂົາມີຄວາມຢາກ, ມີຄວາມເດີນ, ເຮົາຕ້ອງໄປວາງແຜນກັນ, ຟອມທີມກັນເດ້. ບໍ່ແມ່ນວ່າປັ້ນແລ້ວກະ ເອົາໄໝ ຮຽນພໍແຮງແລ້ວໃດ໋ ໄປໃດ໋ ເດີນໃດ໋ ຄັນບໍ່ໄປແລ້ວຖິ້ມໃດ໋. ຄັນເປັນຈັ່ງຊີ້ນີ້ ແມ່ທີມບຸກຄົນນີ້ນີ້ ບໍ່ໄດ້ເລື່ອງ, ຕົວທ່ານບໍ່ໄດ້ເລື່ອງ. ຄັນຈັ່ງຊີ້ບໍ່ໄດ້ທ່ານ. ສະນັ້ນ ເຮົາປັ້ນ S3 ເຮົາກໍເພື່ອຈະມາວາງ 1P ໃນທີມເຮົາເອງ, ຟອມທີມເຮົາເອງ ໃຫ້ເກີດຄວາມຮັກກົມກຽວ, ໃຫ້ເກີດວິໄສທັດຕົງກັນ, ໃຫ້ເກີດແນວທາງຮ່ວມກັນ, ເຫັນບໍ່? ເມື່ອຟອມທີມໄດ້ແລ້ວປັບແລ້ວ ທີມຂອງເຮົາທີ່ຟອມມາແລ້ວ ກໍເພື່ອຫຍັງ? ເພື່ອຈະເອົາເຂົາເຂົ້າສູ່ກະບວນການພັດທະນານັ້ນເດ. ເພາະຖ້າເຮົາເອົາເຂົ້າສູ່ກະບວນພັດທະນາໄດ້ ໝາຍຄວາມວ່າເຂົາຈະກາຍເປັນຜູ້ນຳ, ເປັນຜູ້ບໍລິຫານທີມຂອງເຂົາເອງໃນອະນາຄົດເນາະ. ເມື່ອເອົາເຂົ້າກະບວນພັດທະນາແລ້ວເພື່ອຫຍັງ? ເພື່ອຫຍັງ? ເພື່ອຈະສົ່ງຕໍ່ໃຫ້ເຂົາຫັ້ນແຫຼະ ແລະເຂົາກໍສາມາດທີ່ຈະໄປເປີດຕະຫຼາດເອງ, ເປີດແລ້ວເຂົາກໍຕາມ, ຕາມເພື່ອຫຍັງ? ກໍໄປປັ້ນ, ປັ້ນເພື່ອຫຍັງ? ກໍເພື່ອເອົາມາຟອມທີມ, ຟອມທີມເພື່ອຫຍັງ? ກໍມາພັດທະນາ, ພັດທະນາເພື່ອຫຍັງ? ເພື່ອສົ່ງຕໍ່. ມັນກໍເປັນວົງຈອນນີ້ ຝັ່ງຊ້າຍຝັ່ງຂວາ ແຕ່ລະທີມ ແຕ່ລະອົງກອນ ແຕ່ລະລະຫັດຂອງທ່ານ. ເມື່ອທ່ານສົ່ງຕໍ່ໄດ້ ເປີດຕາມປັ້ນ ຟອມທີມ ພັດທະນາ ສົ່ງຕໍ່ແບບນີ້ນະ ເທົ່ານີ້ເດີທ່ານ, ທ່ານຊິເກີດ passive income ໃນມື້ໜຶ່ງ. ບໍ່ແມ່ນວ່າເປີດເພື່ອຂາຍຂອງແລ້ວກໍແລ້ວແຫຼະ ບາດນີ້ສ້າງເຫດຜົນເພື່ອບໍ່ໄປຕໍ່ ບໍ່ໄປຕາມ, ຕາມກໍເພື່ອເອົາ ລໍ້ເຂົາມາຊື້ຂອງຄືເກົ່າ. ຫຼັງຈາກນັ້ນແລ້ວກໍບໍ່ມີຫຍັງເຮັດກັບເຂົາ, ບໍ່ໄດ້ເອົາມາປັ້ນ, ປັ້ນກໍເພື່ອເຂົາເປັນລູກຄ້າຄືເກົ່າ, ບໍ່ໄດ້ມີປັ້ນໃຫ້ເຂົາເປັນແກນນຳ, ບໍ່ໄດ້ປັ້ນ, ບໍ່ປັ້ນເພື່ອຟອມທີມ, ທີມກໍບໍ່ຟອມເຈົ້າຂອງ, ຟອມທີມກໍເອົາມາໃຫ້ເຈົ້າຂອງໃຫຍ່, ບໍ່ໄດ້ຟອມທີມຊ່ອຍເຂົາໃຫ້ເຂົາໃຫຍ່. ພັດທະນາກໍບໍ່ໄດ້ສົນໃຈທີ່ຈະ, ຄັນເປັນຈັ່ງຊີ້ນະ ເຮັດທຸລະກິດບໍລິສັດໃດກໍຕາມ ເຈັງ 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 ແລ້ວກໍເຈັງ, ມີນາຂາຍນາ, ມີສວນຂາຍສວນ, ມີບ້ານຂາຍຮອດປະເທດເດີທ່ານເດີ, ບໍ່ມີທາງປະສົບຄວາມສຳເລັດ. ນີ້ຝາກໄວ້ໃຫ້ຄິດຕົວນີ້.